ໄດ້ຄວາມຮູ້ ຝຶກຊ້ອມເອົາໄປເສັງໃບຂັບຂີ່ເດີ. ສະເຫຼີຍເດີ ຂໍ້ທີ່ຂ້ອຍຕອບໄປທຸກຂໍ້ຜ່ານມານັ້ນຄື ປາຍນີ້ ຄຳຖາມຢູ່ໃນຫ້ອງສອບເສັງຈະຖາມວ່າ ເຂົ້າສູ່ທາງແຍກຂ້າງໜ້ານີ້ ຜູ້ຂັບຂີ່ສາມາດໄປທາງໃດໄດ້? ຄຳຖາມຈະເປັນອັນນັ້ນ ແລ້ວມັນຈະມີຊ້ອຍໃຫ້ເລືອກ ມີສີ່ຂໍ້ ກ ໄກ່ ຂ ໄຂ່ ຄ ຄວາຍ ງ ງົວ. ກ ໄກ່ນີ້ ໄປຊື່ ແລະ ລ້ຽວຂວາ, ສ່ວນ ຂ ໄຂ່ແມ່ນໄປຊື່ ແລະ ລ້ຽວຊ້າຍ, ສ່ວນ ຄ ຄວາຍແມ່ນໄປຊື່ເທົ່ານັ້ນ, ງ ງົວ ລ້ຽວຊ້າຍເທົ່ານັ້ນ. ເຈົ້າຊິເລືອກຂໍ້ໃດ? ແຕ່ລະຄົນຕອບໄວ້ເດີ. ຂ້ອຍກໍຊິຕອບ ຂ້ອຍເລືອກເອົາ ກ ໄກ່ເດີ ໄປຊື່ ແລະ ລ້ຽວຂວາ. ແຕ່ລະຄົນຕອບແນວໃດ ຄອມເມັນໄວ້. ຖ້າຟັງຄຳສະເຫຼີຍໃນທ້າຍຄລິບເດີ. ຄຳສະເຫຼີຍທີ່ຖືກຕ້ອງແມ່ນຂ້ອຍເອົາຕາມບົດຮຽນເດີ. ບໍ່ໄດ້ໝາຍເຖິງວ່າເຈົ້າເວົ້າຖືກ ເຈົ້າເວົ້າຜິດ, ຂ້ອຍເວົ້າຖືກ ຂ້ອຍເວົ້າຜິດ, ບໍ່ແມ່ນ. ເອົາຕາມປຶ້ມບົດຮຽນນັ້ນໆຊື່ໆ ກະຕາມກົດໝາຍນັ້ນແຫຼະ ເພິ່ນລະບຸແນວນັ້ນ ກະຄືວ່າແນວນັ້ນ. ຄຳຖາມຂໍ້ນີ້ ປ້າຍນີ້ມີຄວາມໝາຍວ່າແນວໃດ? ຈະມີຊ້ອຍໃຫ້ເລືອກສີ່ຂໍ້ເດີ. ກ ໄກ່ ຫ້າມຢຸດ ຫ້າມຈອດ ແຕ່ປ້າຍໄປ 50 ແມັດ. ຂ ໄຂ່ ຫ້າມຈອດລົດ ແຕ່ປ້າຍນີ້ຄືນຫຼັງ 50 ແມັດ. ຄ ຄວາຍ ຫ້າມຈອດລົດນັບແຕ່ປ້າຍນີ້ໄປໜ້າ 50 ແມັດ. ງ ງົວ ຫ້າມຈອດລົດຢູ່ບໍລິເວນທີ່ປ້າຍຕັ້ງຢູ່ເບື້ອງລະ 50 ແມັດ. ເປັນເຈົ້າຈະເລືອກຂໍ້ໃດ? ສົມມຸດວ່າຂ້ອຍເລືອກຂໍ້ ຄ ຄວາຍ ຕອບວ່າຫ້າມຈອດລົດນັບແຕ່ປ້າຍໄປໜ້າ 50 ແມັດ. ຖືກບໍ່ຂ້ອຍຕອບ? ຜູ້ໃດຄິດວ່າຂໍ້ໃດລະ ລອງພິມມາເດີ. ເຈີກັນປາຍໜ້າ. ຟັງຄຳຖາມດີເດີ. ປ້າຍນີ້ມີຄວາມໝາຍວ່າແນວໃດ? ມີຊ້ອຍໃຫ້ເລືອກຢູ່ສີ່ຂໍ້ອີກເດີ. ກ ໄກ່ ຂ ໄຂ່ ຄ ຄວາຍ ງ ງົວ. ຕາມຫ້ອງສອບເສັງ ຕອນເສັງໃບຂັບຂີ່ ເພິ່ນຈະມີຊ້ອຍໃຫ້ເລືອກ, ມັນຈະມີຂໍ້ໃຫ້ເລືອກເດີ. ຂ້ອຍຈະອ່ານໃຫ້ຟັງ. ກ ໄກ່ ຫ້າມຈອດລົດແຕ່ປ້າຍຄືນຫຼັງ 50 ແມັດ. ຂ ໄຂ່ ຫ້າມຢຸດ ຫ້າມຈອດ ແຕ່ປ້າຍໄປ 50 ແມັດ. ຄ ຄວາຍ ຫ້າມຢຸດ ຫ້າມຈອດລົດຢູ່ບໍລິເວນທີ່ປ້າຍຕັ້ງຢູ່ເບື້ອງລະ 50 ແມັດ. ງ ງົວ ຫ້າມຢຸດ ຫ້າມຈອດລົດແຕ່ປ້າຍຄືນຫຼັງ 50 ແມັດ. ເຈົ້າຊິເລືອກຕອບຂໍ້ໃດ? ເອົາ ຖ້າສົມມຸດວ່າເຈົ້າເປັນນັກຮຽນທີ່ກຳລັງເຂົ້າຫ້ອງສອບເສັງ ເສັງເອົາໃບຂັບຂີ່, ຂ້ອຍຂໍເລືອກ ຄ ຄວາຍ ຫ້າມຢຸດ ຫ້າມຈອດ ແຕ່ປ້າຍໄປ 50 ແມັດ. ຖືກບໍ່? ຄັນບໍ່ຖືກ ຄອມເມັນມາບອກແດ່. ເຈີກັນປາຍໜ້າ. ຟັງຄຳຖາມດີເດີ. ປາຍນີ້ ຈະຂັບລົດຜ່ານທາງໂຄ້ງນີ້ໄປ ຜູ້ຂັບຂີ່ຕ້ອງແລ່ນດ້ວຍຄວາມໄວເທົ່າໃດ? ມີຊ້ອຍໃຫ້ເລືອກໂຕນີ້ສາມຂໍ້. ກ ໄກ່ ບໍ່ໜ້ອຍກວ່າ 50 ກິໂລແມັດຕໍ່ຊົ່ວໂມງ. ຂ ໄຂ່ 50 ກິໂລແມັດຕໍ່ຊົ່ວໂມງ. ຄ ຄວາຍ ບໍ່ເກີນ 50 ກິໂລແມັດຕໍ່ຊົ່ວໂມງ. ເຈົ້າຊິເລືອກຂໍ້ໃດ? ສົມມຸດຂ້ອຍເລືອກ ຄ ຄວາຍ ບໍ່ເກີນ 50 ກິໂລແມັດຕໍ່ຊົ່ວໂມງນີ້ຖືກບໍ່? ເພາະວ່າຄຳຖາມມັນ ຈະຂັບລົດຜ່ານທາງໂຄ້ງນີ້ໄປ ຜູ້ຂັບຂີ່ຕ້ອງແລ່ນດ້ວຍຄວາມໄວເທົ່າໃດ? ຂ້ອຍຕອບ ຄ ຄວາຍ ບໍ່ເກີນ 50 ກິໂລແມັດຕໍ່ຊົ່ວໂມງ. ຖືກບໍ່? ຄອມເມັນມາລົມກັນໄດ້ເດີ. ເອົາ ເຈີກັນປາຍໜ້າ. ປາຍນີ້ຟັງຄຳຖາມດີໆເດີ. ຫຼັງຈາກປ້າຍນີ້ໄປ ຜູ້ຂັບຂີ່ສາມາດແລ່ນດ້ວຍຄວາມໄວເທົ່າໃດ? ອັນນັ້ນແມ່ນຄຳຖາມ. ກ ໄກ່ ບໍ່ເກີນ 50 ກິໂລແມັດຕໍ່ຊົ່ວໂມງ. ຂ ໄຂ່ ຫຼາຍກວ່າ 50 ກິໂລແມັດຕໍ່ຊົ່ວໂມງ ແຕ່ບໍ່ເກີນ 90 ກິໂລແມັດຕໍ່ຊົ່ວໂມງ. ຄ ຄວາຍ 50 ກິໂລແມັດຕໍ່ຊົ່ວໂມງ ບໍ່ໃຫ້ຫຼຸດ ບໍ່ໃຫ້ເກີນ. ງ ງົວ 100 ກິໂລແມັດຕໍ່ຊົ່ວໂມງ. ເປັນເຈົ້າຊິຕອບຂໍ້ໃດ? ສົມມຸດຂ້ອຍຕອບວ່າ ຂ ໄຂ່ເດີ ຫຼາຍກວ່າ 50 ກິໂລແມັດຕໍ່ຊົ່ວໂມງ ແຕ່ບໍ່ໃຫ້ເກີນ 90 ກິໂລແມັດຕໍ່ຊົ່ວໂມງ. ຂໍ້ນີ້ຖືກບໍ່? ຄອມເມັນໄວ້. ປາຍນີ້ຟັງຄຳຖາມໃຫ້ດີເດີ. ກ່ອນຈະເຂົ້າສູ່ເສັ້ນທາງຂ້າງໜ້າ ຜູ້ຂັບຂີ່ຕ້ອງຢຸດລົດຢູ່ບ່ອນໃດ? ມີຊ້ອຍໃຫ້ເລືອກສີ່ຂໍ້ຄືເກົ່າ. ກ ໄກ່ ຢຸດຢູ່ບ່ອນເສັ້ນຢຸດ. ຂ ໄຂ່ ຢຸດຢູ່ຕໍ່ໜ້າປ້າຍຢຸດ ຫ່າງຈາກປ້າຍ 3 ແມັດ. ຄ ຄວາຍ ຢຸດຢູ່ເຄິ່ງເສົາປ້າຍໂລດເດ້. ສ່ວນ ງ ງົວ ຢຸດລົດຕາມແລວຂອບທາງຂ້າງໜ້າ. ຂໍ້ໃດຖືກ? ສົມມຸດຂ້ອຍເລືອກຂໍ້ ກ ໄກ່ ຢຸດຢູ່ບ່ອນເສັ້ນຢຸດ. ຖືກບໍ່ຄຳຕອບນີ້? ຄອມເມັນມາເດີ. ເອົາ ປ້າຍຕໍ່ໄປ. ປ້າຍນີ້ຟັງຄຳຖາມໃຫ້ດີເດີ. ປ້າຍນີ້ມີຄວາມໝາຍວ່າແນວໃດ? ກ ໄກ່ ມີສິດໄປກ່ອນລົດທີ່ສວນທາງມາ. ຂ ໄຂ່ ປ່ອຍໃຫ້ລົດທີ່ສວນທາງມາໄປກ່ອນ. ຄ ຄວາຍ ທາງແຄບຫ້າມຊິງຂຶ້ນໜ້າ. ງ ງົວ ຖືກໝົດທຸກຂໍ້. ເປັນເຈົ້າຊິເລືອກຂໍ້ໃດ? ສົມມຸດຂ້ອຍເລືອກຂໍ້ ຂ ໄຂ່ ປ່ອຍໃຫ້ລົດທີ່ສວນທາງມາໄປກ່ອນ. ຂ້ອຍຕອບຂໍ້ນີ້ຊິຖືກບໍ່? ຄອມເມັນມາໄວ້ເດີ. ເຮົາເຈີກັນຂໍ້ຕໍ່ໄປ. ປ້າຍນີ້ເດ? ຟັງຄຳຖາມເດີ. ປ້າຍນີ້ມີຄວາມໝາຍວ່າແນວໃດ? ກ ໄກ່ ມີສິດໄປກ່ອນລົດທີ່ສວນທາງມາ. ຂ ໄຂ່ ປ່ອຍໃຫ້ລົດທີ່ສວນທາງມາ ໃຫ້ເຂົາເຈົ້າໄປກ່ອນ. ຄ ຄວາຍ ທາງແຄບ ຫ້າມຊິງຂຶ້ນໜ້າ. ງ ງົວ ບໍ່ຖືກຈັກຂໍ້. ອັນນີ້ແມ່ນຄວາມໝາຍຂອງປ້າຍນີ້. ເພິ່ນຖາມວ່າປ້າຍນີ້ມີຄວາມໝາຍວ່າແນວໃດ? ເອົາ ສີ່ຂໍ້ນີ້ເຈົ້າຊິຕອບຂໍ້ໃດ? ສົມມຸດຂ້ອຍເລືອກຂໍ້ ມີສິດໄປກ່ອນລົດທີ່ສວນທາງມາ ນັ້ນກໍຄືຂໍ້ ກ ໄກ່ ຖືກບໍ່? ຄັນບໍ່ຖືກ ຄອມເມັນມາບອກແດ່ເດີ. ຜູ້ໃດຕອບຖືກຈະໃຫ້ເປັນນາຍບ້ານ. ເຫັນປ້າຍນີ້ ເຈົ້າຊິຕອບວ່າແນວໃດ? ຖ້າຟັງຄຳຖາມເດີ. ຖ້າຈະຂັບລົດຜ່ານກ້ອງຂົວນີ້ໄປ ຕ້ອງເຮັດແນວໃດ? ກ ໄກ່ ປ່ອຍໃຫ້ລົດສວນທາງມານັ້ນ ເຂົາເຈົ້າໄປກ່ອນ. ຂ ໄຂ່ ມີສິດໄປກ່ອນ. ຄຳຖາມຂໍ້ນີ້ມີສອງຂໍ້ໃຫ້ເລືອກຕອບ. ທວນຄຳຖາມຄືນເດີ. ຖ້າຈະຂັບລົດຜ່ານກ້ອງຂົວນີ້ໄປ ຕ້ອງເຮັດແນວໃດ? ມີສອງຂໍ້ໃຫ້ເລືອກ. ຂ້ອຍເລືອກ ກ ໄກ່ ປ່ອຍໃຫ້ລົດທີ່ສວນທາງມານັ້ນໄປກ່ອນ ແມ່ນບໍ່? ຄັນວ່າຂ້ອຍຕອບຖືກ ຄອມເມັນມາວ່າຖືກເດີ. ຄັນຂ້ອຍຕອບບໍ່ຖືກ ຄອມເມັນບອກຂ້ອຍແດ່ວ່າມັນບໍ່ຖືກຈຸດໃດ. ເຈີກັນປ້າຍໜ້າ. ປ້າຍນີ້ຟັງຄຳຖາມໃຫ້ດີເດີ. ບ່ອນທາງແຍກນີ້ ຜູ້ຂັບຂີ່ສາມາດໄປທາງໃດໄດ້ແດ່? ຟັງຄຳຖາມໃຫ້ດີເດີ. ບ່ອນທາງແຍກນີ້ ຜູ້ຂັບຂີ່ສາມາດໄປໃນທິດທາງໃດໄດ້ແດ່? ກ ໄກ່ ໄປຊື່. ຂ ໄຂ່ ລ້ຽວຂວາ. ຄ ຄວາຍ ລ້ຽວຊ້າຍ. ງ ງົວ ໄປຊື່ ແລະ ລ້ຽວຂວາ. ຖ້າເຈີປ້າຍນີ້ ເຈົ້າຊິເລືອກຕອບຂໍ້ໃດ? ສົມມຸດຂ້ອຍຕອບວ່າລ້ຽວຂວາ, ຂ້ອຍເລືອກ ຂ ໄຂ່ ລ້ຽວຂວາຢ່າງດຽວ. ຖ້າເຈີປ້າຍນີ້ ຫ້າມໄປທາງອື່ນເດັດຂາດ. ຖືກບໍ່? ຄັນບໍ່ຖືກ ຄອມເມັນມາບອກແດ່ເດີ. ສະເຫຼີຍເດີ, ຂໍ້ທີ່ຂ້ອຍຕອບໄປທຸກຂໍ້ຜ່ານມານັ້ນ ຄືຂ້ອຍຕອບຖືກຕາມບົດຮຽນເບິດເດີ. ສາມາດເອົາໄປຝຶກຊ້ອມ ຮຽນຮູ້ໄດ້ເດີ. ຂ້ອຍຈະພະຍາຍາມເຮັດກ່ຽວກັບກົດຈະລາຈອນ, ຖະໜົນ ແລະກະຂ່າວສານອັບເດດສະຖານທີ່ຈອດລົດ, ຂັບລົດ, ປ້າຍຈະລາຈອນ ແບບນີ້ໄປເລື້ອຍໆ. ເພາະວ່າຂ້ອຍເຮັດລົດເຊົ່າ, ເພາະວ່າຂ້ອຍເຮັດອາຊີບລົດເຊົ່າເດ້ເນາະ, ເປັນເຊວ ຕິດຕໍ່ຄົນມາເຊົ່າລົດ. ຂ້ອຍກໍເລີຍເຮັດຄອນເທັນກ່ຽວກັບກົດຈະລາຈອນ, ກ່ຽວກັບເລື່ອງລົດ. ຖ້າຜູ້ໃດສົນໃຈເລື່ອງແນວນີ້ ກົດຕິດຕາມໄວ້ເດີ. ເຈີກັນຄລິບຕໍ່ໄປ, ບາຍບາຍ.